ຈາກລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 13 ເດືອນ 3 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກລາລີກາສະເປນ ເຕະໃນເວລາ 3:00 ຂອງຄືນນີ້. ການພົບກັນລະຫວ່າງອາລາເບສອັນດັບ 16 ມີ 27 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງວິຢາເຣຍລອັນດັບ 4 ມີ 54 ຄະແນນ ຈາກການລົງຫຼິ້ນໄປ 27 ນັດ. ອາລາເບສເຈົ້າບ້ານມີຟອມການຫຼິ້ນໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ແພ້ຫຼາຍເກມຕິດຕໍ່ກັນ, ເກມຮັບເສຍປະຕູຄ່ອນຂ້າງງ່າຍ, ເກມບຸກກໍຍິງປະຕູຍາກ. ສ່ວນວິຢາເຣຍລ ພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ຄ່ອນຂ້າງສະໝ່ຳສະເໝີ, ມີຊະນະສະເໝີສະຫຼັບກັນ. ເກມບຸກຖືວ່າມີຄຸນນະພາບ, ໂດຍສະເພາະຈັງຫວະການຫຼິ້ນເກມສວນກັບ, ລວມໄປເຖິງປະສົບການຂອງທີມ ແລະ ຄຸນນະພາບນັກເຕະກໍເໜືອກວ່າ. ເບິ່ງຈາກພາບລວມຍັງຄົງເປັນທີມເຢືອນທີ່ຄ່ອນຂ້າງຈະດີກວ່າຢ່າງຊັດເຈນ, ມີໂອກາດຄ່ອນຂ້າງສູງທີ່ຈະເກັບໄຊຊະນະໄປໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ວິຢາເຣຍລຈະບຸກມາເອົາຊະນະອາລາເບສໄປດ້ວຍສະກໍ 2 ປະຕູຕໍ່ 0. ມາຕໍ່ຄູ່ທີສອງໃນສຶກລີກເອິງຝຣັ່ງເສດ ເຕະໃນເວລາ 2:15 ຂອງຄືນນີ້. ການພົບກັນລະຫວ່າງໂອລິມປິກມາກເຊອັນດັບ 3 ມີ 46 ຄະແນນ ທີ່ກຳລັງລຸ້ນພື້ນທີ່ຢູຟາແຊມປຽນລີກ ຈະເປີດບ້ານຕ້ອນຮັບການມາເຢືອນຂອງໂອແຊອັນດັບ 16 ມີ 19 ຄະແນນ ຈາກການລົງຫຼິ້ນໄປ 25 ນັດ. ມາກເຊມີຟອມການຫຼິ້ນລ່າສຸດທີ່ຍັງຂຶ້ນໆລົງໆ, ແຕ່ເກມໃນບ້ານຂອງພວກເຂົາຍັງຄົງແຂງແກ່ງ, ເກມບຸກຖືວ່າມີຄວາມໄວ ແລະ ກົດດັນຄູ່ແຂ່ງໄດ້ດີ. ສ່ວນໂອແຊຟອມຖືວ່າຍັງບໍ່ຄ່ອຍສະໝ່ຳສະເໝີເທົ່າໃດ, ເກມຮັບຄ່ອນຂ້າງມີບັນຫາເວລາທີ່ຫຼິ້ນນອກບ້ານ, ເວລາພົບກັບທີມໃຫຍ່ມັກຈະຫຼິ້ນຕັ້ງຮັບລຶກ ແລະ ເສຍປະຕູຄ່ອນຂ້າງງ່າຍ. ຮູບເກມຄາດວ່າມາກເຊໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ເປັນຫຼັກ, ສ່ວນໂອແຊໜ້າຈະຫຼິ້ນຕັ້ງຮັບລຶກ ແລະ ລໍຈັງຫວະການຫຼິ້ນເກມສວນກັບ. ຖ້າຫາກມາກເຊສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະໄຫຼເຂົ້າທາງພວກເຂົາທັນທີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ມາກເຊຈະເປີດບ້ານເອົາຊະນະໂອແຊແບບສະບາຍໆໄປດ້ວຍສະກໍ 3 ປະຕູຕໍ່ 0. ມາຕໍ່ຄູ່ທີສາມໃນສຶກຊີເຣຍອາອີຕາລີ ເຕະໃນເວລາ 2:45 ຂອງຄືນນີ້. ການພົບກັນລະຫວ່າງໂຕຣິໂນອັນດັບ 15 ມີ 30 ຄະແນນ ຈະເປີດບ້ານຕ້ອນຮັບການມາເຢືອນຂອງປາມາອັນດັບ 12 ມີ 34 ຄະແນນ ຈາກການລົງຫຼິ້ນໄປ 28 ນັດ. ໂຕຣິໂນມີຟອມການຫຼິ້ນໃນຊ່ວງຫຼັງຖືວ່າຍັງບໍ່ຄ່ອຍນິ່ງ, ແພ້ຫຼາຍເກມ, ເກມບຸກຂອງພວກເຂົາຍິງປະຕູບໍ່ຄ່ອຍຄົມ, ແຕ່ຂໍ້ດີຄືການຫຼິ້ນໃນບ້ານ. ສ່ວນປາມາທີມເຢືອນມີຟອມການຫຼິ້ນໃນຊ່ວງຫຼັງທີ່ດູດີກວ່າເລັກນ້ອຍ, ມີການຊະນະຕິດຕໍ່ກັນໃນຊ່ວງໜຶ່ງ. ທີມມີຈຸດເດັ່ນຄືການຫຼິ້ນເກມສວນກັບໄວ, ແຕ່ຟອມເກມເຢືອນຍັງບໍ່ຄ່ອຍນິ່ງ. ຮູບເກມຄາດວ່າໂຕຣິໂນໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ ເພາະພວກເຂົາຫຼິ້ນໃນບ້ານ, ສ່ວນປາມາໜ້າຈະເນັ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບໄວຕາມຖະໜັດຂອງພວກເຂົາ. ເກມມີໂອກາດທີ່ຈະອຶດອັດ ເພາະທັງສອງທີມມີເກມຮັບທີ່ພໍໃຊ້ໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໂຕຣິໂນຈະເປີດບ້ານແບ່ງແຕ້ມກັບປາມາໄປດ້ວຍສະກໍ 1 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.